ເອີ ຈັ່ງຊີ້ ຜູ້ບ້ານໃຜຊິເຮັດຈັ່ງຊັ້ນເອີຍ. ເຫັນບໍ່? ນີ້ຄືວຽກຜູ້ຍິງເດ້ອັນນີ້ເນາະ ເຈົ້າຫາຜູ້ສາວມາເຮັດຜູ້ບ້ານໃຫ້ໂລດບາດນີ້. ເຮົາຕ້ອງເປັນໄດ໋ເນາະ ອ້າຍນີ້ເຮັດເປັນເບິດໃດ໋. ຖູ ຄ່ອຍຖູໄປ. ເອົາ ລອງເບິ່ງຢູ່ ມີແຕ່ວ່າເປັນຢູ່. ໂອ້ຍ ເອົາເບິ່ງ ພີ້ຖູແຕ່ທາງໃນພີ້ ໄລ່ອອກມາ ຈັບສອງມືແມ່ ເຮັດໃຫ້ມັນນັ້ນ ຄືແມ່ບ້ານແມ່ເຮືອນແດ່. ບໍ່ເຄີຍເວົ້າ. ຫັ້ນ ໃຜຊິເຄີຍເນາະ ເຮົາກໍຕ້ອງຮຽນເອົາແລ້ວ. ໂອເຄ ລະເກັ່ງເບິດທຸກຢ່າງເດ ຊັ້ນນ້ອງຊາຍເນາະ. ໄດ້ຊິສອນເປັນເບິດທຸກຢ່າງໂລດບາດນີ້ເນາະ ວຽກບ້ານການເຮືອນເຮັດເບິດໂລດ ບໍ່ຕ້ອງໃຫ້ເຮັດຫຍັງເນາະ. ໃຫ້ກິນແລ້ວກໍນອນ ກິນແລ້ວກໍນອນ ຂີ່ລົດເມືອໆແລ້ວ ມາຊ່ອຍ ມາຊ່ອຍທຳມາຫາກິນແລ້ວ. ທ້ອງເພິ່ນຫຍັງ ເຮົາກໍຈຶ່ງໄດ້ເຮັດຊ່ອຍເພິ່ນໄດ້ຫັ້ນນາ. ເອີ ທ້ອງໃຜຊິໃຫ້ເຮັດ ຂ້ອຍບໍ່ໃຫ້ເຮັດຊ້ຳ. ລະວັງຢຽບຕະປູໄດ໋. ຂ້ອຍຫັ້ນບໍ່ໃຫ້ເຮັດຊ້ຳເດ້. ດີແຫຼະນ້ອງເອີຍເນາະ. ເດັກນ້ອຍຊິບໍ່ລັກໄປຂີ່ຫຼິ້ນບໍ່? ບໍ່ຈັກແຫຼະ ເຮັດເນາະ ເມຍເດີ ວ່າຄັນເມຍທ້ອງ ຄັນຂ້ອຍບໍ່ໃຫ້ເຮັດຊ້ຳ. ດີແຫຼະເນາະ. ເອີ ຢ້ານເດ້ຂ້ອຍເດ້. ຫອມຈັງເລີຍ ເວົ້າຢູ່ຫະ. ມາຊື້ເຂົ້າໜຽວ ຊື້ເຂົ້າໜຽວ. ຊື້ຫຍັງເຂົ້າໜຽວ? ສີມືໃຄເນຍ ຫອມຈັງເລີຍ. ສີມືໃຄເນຍ ຫອມຈັງເລີຍ ຫອມຈັງເລີຍ. ເອົາດູມ່ວນຊິເດີພີ່ນ້ອງ ໃຈລະລາຍເດີ ແມ່ໃຈດີທຸກທ່ານ ໂດຍ ກັບປ້າລຸງທຸກທ່ານ ກັບ FC ທຸກຄົນ. ໂດຍ ກໍຂອບໃຈຫຼາຍໆເດີ ທີ່ມາຄອມເມັນມາຫຍັງ ມາເບິ່ງບ່າວສອນ. ໂດຍ ຄລິບໆຕໍ່ໄປ. ໂດຍ FC ທຸກຄົນມາເບິ່ງມາແຍງ. ໂດຍ ຂອບໃຈຫຼາຍໆເດີ FC ທຸກຄົນ. ໂດຍ ກັບປ້າລຸງທຸກຄົນ. ຂໍໃຫ້ຢູ່ດີມີແຮງເບິດທຸກທ່ານເນາະ. ໂດຍ ເນາະ ຕັດພາບມາຕອນເຊົ້າໆ ເຊົ້າໆເນາະ ມືດຄຶ້ມ ຟ້າຝົນກໍລົງເມັດຕະຫຼອດເລີຍພີ່ນ້ອງເນາະ. ມາຕອນເຮົາຢູ່ບ້ານພັດຄືບໍ່ຕົກຈັ່ງຊີ້ພີ່ນ້ອງເນາະ. ພໍໄດ້ດຳໄຮ່ໃສ່ນາ ຊິໄດ້ບໍ່ແດດແດ່ເນາະ. ເອີ ແລ້ວກັນພີ່ນ້ອງເນາະ ແຕ່ກໍແລ້ວແຫຼະພີ່ນ້ອງເນາະ ທາງບ້ານກໍໄດ້ ເຫຼືອນາໄຮ່ດຽວເນາະ. ໂອ້ ຊາວບ້ານເພິ່ນເກັບປີມາຂາຍຕົວນີ້ເນາະ. ອັນນີ້ເດ້ຊັ້ນ ອໍ ໃບກ້ວຍເພິ່ນໜ້າຊິບໍ່ໄດ້ຂາຍພີ່ນ້ອງເນາະ ອັນນີ້ກໍໄດ້. ເອົ້າ ເນາະ ມື້ນີ້ກໍເຂົ້າມາຢ້ຽມມາຢາມທາງບ້ານນ້ອງສອນເພິ່ນຄືເກົ່າພີ່ນ້ອງເນາະ ແລ້ວກໍວ່າຊິເອົາຂະໜົມໄປແບ່ງໃຫ້ທາງຄອບຄົວນ້ອງອອນເພິ່ນພີ່ນ້ອງເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼ້າອີກຄືເກົ່າເນາະ. ມື້ນີ້ເນາະ ເຂົ້າມາຫາທາງນ້ອງສອນເນາະ ເມື່ອວານນີ້ບ່າວເຜິ້ງລືມຊື້ໄມ້ແຂວນຜ້າ ກໍໄດ້ໄມ້ແຂວນຜ້າໂລໜຶ່ງເນາະ ກໍໜ້າຊິພວງຊິພໍຢູ່ ເພາະວ່າຕາມເບິ່ງແລ້ວເສື້ອຜ້ານ້ອງເພິ່ນກໍບໍ່ໄດ້ຫຼວງບໍ່ໄດ້ຫຼາຍພີ່ນ້ອງເນາະ. ເອົ້າ ນ້ອງເພິ່ນກະ ທາງລຸງຈັນເພິ່ນກະເອົາອັນວົງກົງວົງກົບມາໃຫ້ນ້ອງເພິ່ນ. ລຸງສອນ ສອນເອີຍ ໂອ້ ເນາະ ໃສ່ເສື້ອຄືກັນແທ້ເນາະ. ເຮົາໃສ່ແລ້ວບໍ່ຫຼໍ່ ນ້ອງເພິ່ນໃສ່ແລ້ວຫຼໍ່ພີ່ນ້ອງເນາະ. ເອົ້າ ສະບາຍດີປ້າລຸງຢູ່ຫະ? ສະບາຍດີປ້າລຸງ ເນາະ. ເອົ້າ ນ້ອງອອນເພິ່ນຢູ່ເຮືອນກັບລູກເພິ່ນ ນ້ອງເພິ່ນຢູ່ເຮືອນຢູ່ບໍ່? ບໍ່ຮູ້ແຫຼະ ຢ້ານຢູ່ເຮືອນນັ້ນ ຢູ່ເຮືອນເນາະ. ເອົາຊັ້ນ ວານນີ້ອ້າຍລືມເອົາໄມ້ແຂວນຜ້າມາໃຫ້ ໂດຍ ໂລໜຶ່ງ ຂອບໃຈຫຼາຍໆ. ໂດຍໆ ບໍ່ເປັນຫຍັງ ໄປ ເອົາໄປເກັບໄວ້ກ່ອນ. ໄດ້ເກັບແລ້ວບໍ່? ຜ້າຢູ່ ຜ້ານອນນະ. ໂດຍ ເກັບແລ້ວເນາະ. ເອົາ ແລ້ວກັນໄປ ເຂົ້າໄປໃນເຮືອນພຸ້ນຊັ້ນ ເຂົ້າໄປເບິ່ງກ່ອນ ຕວດເບິ່ງກ່ອນ. ໂອ້ຍ ແນວໃດຈະວ່າບໍ່ເກັບ ເປັນຜູ້ບ່າວຜູ້ແພ້ວເນາະ. ຜູ້ສາວມາຫຼິ້ນມາແອ່ນກັນແລ້ວແຫຼະນີ້ເນາະ. ໂອ້ຍ ບໍ່ໃຫ້ເຂົາມາຫຼິ້ນດອກ. ຮະ? ບໍ່ໃຫ້ເຂົາມາຫຼິ້ນດອກ. ບໍ່ໃຫ້ເຂົາມາຫຼິ້ນດອກ. ເດ້ ລາວກໍ ໂອ້ຍ ມີສ່ຳນີ້ຈັກຊິໃຫ້ລາວເກັບແນວໃດພີ່ນ້ອງເນາະ. ພັບໄວ້ກໍໄດ້ໜ້ອຍເນາະ. ຜ້ານີ້ ດຽວຊິໃຫ້ຊ່າງເພິ່ນຕອກຕະປູໄວ້ໃຫ້ ເພິ່ນແຂວນໄວ້ກໍໄດ້ເນາະ. ໂດຍ ນີ້ມັນອັດບໍ່ໄດ້ແລ້ວ. ເປັນຫຍັງ ມັນເຕື່ອຍບໍ່? ເບິ່ງນີ້ ໃສ ມັນອັດບໍ່ໄດ້ເລີຍ ຢ້ານມັນເພແລ້ວຈັກນີ້. ໃສ ນີ້ ບໍ່ໄດ້ເລີຍ. ມັນຄືມືດແທ້ ເບິ່ງກ່ອນ ເປີດປະຕູດູເນາະ ປະຕູໜ້າຕ່າງຢູ່. ໂທລະສັບກໍບໍ່ມີຄວາມແຈ້ງເລີຍ. ໂອເຄເນາະ ເອົາອີກອັນໜຶ່ງກໍໄດ້ ກາງເວັນເປີດໄວ້ກໍໄດ້ນ້ອງເອີຍເນາະ ຄັນເຈົ້າຢູ່ເຮືອນຢູ່ຊານເຫັນແລ້ວອາກາດມັນຖ່າຍເທ ມັນສາຍ. ເປັນແນວໃດ? ແລ້ວ ໂອ້ຍ ຮູບໍ່ຕົງຊື່ໆ ເວລາອັນຊິແລະໄມ້ ເວລາຖືກແດດຖືກຝົນ. ດຽວໃຫ້ຊ່າງເພິ່ນເຈາະຮູລົງອີກໜ້ອຍໜຶ່ງເນາະ. ເວລາໄມ້ມັນຊູດລົງໜ້ອຍໜຶ່ງຊື່ໆ ບໍ່ເປັນຫຍັງເນາະ. ໂອ້ ເສື້ອຜ້ານີ້ ເສື້ອງາມກໍຕ້ອງມີໄມ້ແຂວນງາມໆເລີຍ. ໂອ້ ຢູ່ຂ້າງນີ້ສະບາຍ. ຮະ? ໄປຢູ່ຂ້າງນີ້ສະບາຍ ຂ້າງນີ້ສະບາຍເນາະ. ໂດຍ ເອົາ ອັນນີ້ກໍທາງບ່າວບຸນສາລະວັນເພິ່ນມາມອບໃຫ້ທາງນ້ອງຊອນເພິ່ນພີ່ນ້ອງເນາະ ເປັນຊັ້ນວາງຖ້ວຍຊາມເນາະ. ໃສ ເອົາແກະມາເບິ່ງຢູ່ຫະ. ຄັກ ຈະເປັນຢູ່ບໍ່? ດຽວໂລດ ເອີຍ ຢ້ຽມ. ມືດນີ້ເດີພີ່ນ້ອງເນາະ. ໃສ່ ນີ້ ເຮົາຊິໃສ່ຈັ່ງຊີ້ 12 ອັນພີ່ນ້ອງເນາະ. ໄດ້ກະບໍ່ມີເງິນບໍ່ມີຄຳຫຼາຍເນາະ ໃສ່ໄດ້ເລັກໆນ້ອຍໆ. ນີ້ໃສ່ຫົວມັນອັນນີ້ ຈິງໆບໍ່ໃສ່ກໍໄດ້ດອກເນາະ. ຕາມຈິງກໍໄດ້ ປົກກະຕິໃນເຮືອນອ້າຍກໍບໍ່ໄດ້ໃສ່ດອກ ມັນຫຼຸດອອກເບິດ. ອັນເດ ຈະໃສ່ໄວ້ມັນກໍຊິງາມກວ່າເຮົາຍັດເຂົ້າຊິແໜ້ນໆເນາະ. ເອົາ ນີ້ອັນຫົວມັນເອົາໄວ້ໃສ່ ແຂວນຜ້າມັນຢູ່ຫັ້ນ ເປັນລະບຽບຮຽບຮ້ອຍ ມັນຢູ່ຜູ້ບ່າວຜູ້ແວວນະ. ເອີຍ ອາດຊິພວງຊິພໍຢູ່ພີ່ນ້ອງເນາະ. ກິນເຂົ້າແລ້ວບໍ່ເນາະ? ກິນແລ້ວ. ໄດ້ຫຍັງກິນເຂົ້າເຊົ້າ? ກິນໜໍ່ໄມ້. ກິນໜໍ່ໄມ້. ໂດຍ. ຈີຕະບາງ. ຈາບາງ. ຈາບາງ. ໂດຍ. ແຂວນມຶງຢູ່ຜ້າ ແຂວນຜ້າມຶງຢູ່. ຮະ? ເອົາມາແຂວນເສື້ອ ແຂວນເສື້ອຢູ່. ແຂວນເສື້ອນີ້. ແມ່ນແຫຼະ ເສື້ອງາມກໍຕ້ອງຢູ່ກັບໄມ້ແຂວນງາມຕົວະ. ບ້າ ເສື້ອງາມ. ອັນເດ ເອົາ ເຄີຍແຂວນຢູ່ບໍ່ນີ້? ບໍ່ເຄີຍຊ້ຳບໍ່ຈັກ. ເອີຍ ຢ້ຽມ ປະໂລດບາດນີ້ຫັ້ນ ບໍ່ຫຼຸດ ເຫັນບໍ່? ແຂວນໄວ້ບາດນີ້ ຜູ້ສາວເຂົ້າມາ ໂອ້ ບ່າວເປັນລະບຽບຮຽບຮ້ອຍແທ້. ໂອ້ ຈັກລະບຽບຜູ້ສາວ ມີແຂວນສົ່ງບໍ່ໄດ້. ນີ້ແຂວນສົ່ງ ເຈົ້າເກາະນີ້ໂລດ ເກາະປັບໃສ່ນີ້ ກ່ຽວນີ້ນະ ນີ້ ເກາະໃສ່ແອວນີ້ ແລ້ວກໍນີ້ ໃສ່ຫູມັນນີ້. ຢ້ຽມ ໃຫ້ນີ້ນຳ ໃສ່ນີ້ ນີ້ ນີ້ ອຶບ ເອີຍ ຢ້ຽມ ນັ້ນແຫຼະ. ຄືມັນກໍຊິໄຄກວ່າພາດໄວ້ ແຕ່ວ່າຈັ່ງບໍ່ຢັບ ຫັ້ນເດ. ເນາະ ເອີຍ ຢ້ຽມ ເນາະ ມື້ນີ້ມີທາງອັນລຸງຈັນເພິ່ນມາມອບວົງກົບເນາະ ສາມບານເນາະ ພີ່ນ້ອງເອີຍ ພໍໄດ້ໃສ່ນີ້ແຫຼະ ແຕ່ວ່າບານໃຫຍ່ຍັງຂາດຢູ່ພີ່ນ້ອງເນາະ. ໃສ່ເນາະ ໄດ້ຢູ່ບໍ່ ຄືຢູ່ບໍ່ ອັນນີ້ເນາະ. ເສື້ອແຂນຍາວນີ້ ຕາມຈິງເຮົາຕ້ອງມີໄມ້ແຂວນທີ່ໃຫຍ່ກວ່ານີ້ພີ່ນ້ອງເນາະ ແຕ່ວ່າໃນຮ້ານນະເພິ່ນບໍ່ມີ ເຮົາກໍບໍ່ມີງົບແດ່ແຫຼະພີ່ນ້ອງເນາະ ພໍແຕ່ໄມ້ແຂວນເສື້ອໂລໜຶ່ງເນາະ. ເອົາສ່ຳນີ້ກ່ອນເນາະນ້ອງເນາະ ຖ້າອ້າຍຖືກເລກຖືກເບີກໍເດີນ້ອງເດີ. ໂດຍ. ເນາະ. ບໍ່ຖືກກໍໄດ້ນະ ຖ້າຊື່ໆ ໃຫ້ມາຫຼິ້ນມ່ວນຊື່ກໍໄດ້. ໂອເຄ ຫັ້ນກໍໂອເຄລະບາດນີ້ເນາະ. ດຽວບັດແລຈັ່ງຊິຫາລາວຕາກຜ້າມາ. ໂດຍ ປາເທື່ອເອົາອັນຂະໜົມໄປໃຫ້ທາງນ້ອງອອນ ໂດຍ ແພັກໜຶ່ງກັບລູກເພິ່ນ ປາເອົາມາເອົາລົງເທົ້າເຂົານີ້. ໂອ້ຍ ດຽວອ້າຍຊິມາສອນຖູເຮືອນ ຖູເປັນຢູ່ບໍ່? ຢ່າລະ ເປັນ ນານີ້ຮະ. ມັນຈັ່ງສະອາດ ມັນຈັ່ງຫອມນີ້ເນາະ. ຢ່ານະ ບໍ່ໄດ້ໃດເນາະ. ໄປ ຍ່າງໄປຫາທາງບ້ານນ້ອງອອນເພິ່ນກ່ອນພີ່ນ້ອງເນາະ. ທາງບ່າວເພິ່ນກໍບໍ່ໄດ້ຄ່ອຍເຂົ້າໄປຫາເພິ່ນ ມີແຕ່ທາງບ່າວບຸນສາລະວັນເພິ່ນ ບໍ່ໄດ້ມີຫຍັງ ຂະໜົມ ສົບໜຶ່ງ. ປຶບ ເດ້ ທາງ ໂອ້ ຫຼາຍແທ້ນີ້ເນາະ. ຫານ້ອງອອນກ່ອນຕຸ ສາວອອນເພິ່ນເນາະ. ໂອ້ ມື້ນີ້ຄຶ້ມ ອາກາດດີນີ້ນ້ອງຊອນເນາະ. ໂດຍ. ສາທຸ ໂອ້ ສາຍໄຟເພິ່ນມັດໄວ້ດີແລ້ວບໍ່ນີ້ ຕາຢ້ານເດ້ນີ້. ໃຫ້ນ້ອງອອນເພິ່ນຢູ່ເຮືອນ. ທາງນັ້ນອາບນ້ຳຢູ່ພີ່ນ້ອງເນາະ. ໂຕ ໂຈະໄວ້ກ່ອນ. ພີ່ນ້ອງເນາະ ລູກເພິ່ນກໍໄຫ້ແຕ່ເຊົ້າໆ. ເອົາຂະໜົມມາໃຫ້ເດີ ອັນ ສາວອອນເນາະ. ເດີ ຈູຈາບເດີ. ມີຫຍັງມາຕ້ອນລາວພີ່ນ້ອງເນາະ ລູກລາວກໍໄຫ້ຢູ່ເນາະ. ເອົ້າ ຢູ່ກັນຄອບຄົວເລີຍເນາະ ຢູ່ນີ້ກໍໄດ້ເນາະ. ລູກເພິ່ນໄຫ້ ບໍ່ເປັນຫຍັງພີ່ນ້ອງເນາະ. ໄປ ຊັ້ນກໍຊິໄປກ່ອນເດີ ນ້ອງອອນເດີເນາະ. ໄປຊັ້ນເນາະ ໃຫ້ນ້ອງຊອນໄປ ອັນ ຊອນເພິ່ນຖູບ້ານຖູເຮືອນກ່ອນ. ເຄີຍຖູຢູ່ບໍ່ນີ້? ບໍ່ເຄີຍ. ບໍ່ເຄີຍຈ້ະ. ບໍ່ເປັນຫຍັງເນາະ ຄົນເຮົາກໍຍ່ອມຕ້ອງມີການຮຽນຮູ້ເນາະ. ໂດຍ. ຄົນຊິເກັ່ງຂຶ້ນມານັ້ນຕ້ອງມີຄູເບິດທຸກຄົນ ບໍ່ໄດ້ສາມາດຊິເກັ່ງຂຶ້ນມາໂດຍຕົນເອງພີ່ນ້ອງເນາະ. ໂດຍ. ໄປພຸ້ນ ມີຄູ່ຢູ່ບໍ່ເຈົ້າ? ບໍ່ມີ ຍັງບໍ່ມີຄູ່. ໃສ ຖັງກໍບໍ່ມີ. ຈະຍ່າງອອກໄປໃຫ້ອ້າຍເພິ່ນກໍໄດ້ ດຽວອ້າຍຊິຍ່າງມາທາງນີ້ເນາະ. ເອົາ ທາງນີ້ກໍໄດ້ເນາະ ເປັນລະບຽບຮຽບຮ້ອຍຄືເກົ່າເນາະ. ໃສ ຖັງນ້ຳບໍ່ມີບໍ່? ໂອ້ ມີແຕ່ໝໍ້ນີ້ເນາະ. ປາດໂທ້ ພີ່ນ້ອງເນາະ. ໃສ ຈະໃຊ້ໄດ້ນ້ອງຊາຍ. ໂອ້ ເບິ່ງ ໂອ້ ນ້ຳທັງສອງຄັນ. ໂອ້ ພັບສາດຂຶ້ນກໍໄດ້ເນາະ. ໄມ້ກວາດບໍ່ມີບໍ່? ໄມ້ກັດຟອຍບໍ່ມີບໍ່? ຟາດໄວ້ຫັ້ນເນາະ. ບັດແລ້ວຈຶ່ງເຮັດລາວຕາກຜ້າຢູ່ຂ້າງໜ້າ ໄອ້ຂ້າງຫຼັງບ່ອນນີ້ເລີຍເນາະ. ໂດຍ. ເວລາອັນແດດ ມື້ໃດແດດແລ້ວກະເອົາເສື້ອຜ້າ ຫຼືວ່າຜ້າຫົ່ມເອົາໄປຕາກຜຶ່ງແດດໄວ້ເນາະ ມັນຈຶ່ງຊິໄດ້ສະອາດເນາະ ມັນຈຶ່ງຊິບໍ່ໄດ້ອັບຊື້ນ. ຢ້ຽມ. ໂອ້ຍ ຊິສອນອັນໄວລຸ້ນຖູພື້ນກັບພີ່ນ້ອງເນາະ. ເຈົ້າຈູດຢາກັນຍຸງຢູ່ນີ້ບໍ່ນ້ອງ? ໂດຍ. ເຈົ້າຕ້ອງອັນນັ້ນແມ ຫາຂວດ ຫາຂວດມາສຽບໃສ່ເດີ. ນີ້ ແກະອອກໂລດນີ້ຮະ. ວ່າໃສ່ ບໍ່ຕ້ອງໃສ່ຝາໜຶ່ງກໍໄດ້ໜ້ອຍ ມັນ ສ່ຳນີ້ເນາະ. ໂດຍ. ສ່ຳນີ້ກໍຢາກຫຼາຍໂພດແລ້ວເດ້ນີ້ເນາະ ເພາະວ່າບ້ານຫຼັງບໍ່ໄດ້ໃຫຍ່ປານໃດເນາະ. ນາວກໍເກັບໄວ້ໄດ້ຢູ່. ແລະ ໄປບ້ານນີ້ ຕາມຈິງເຮົາຕ້ອງກວາດກ່ອນ ກະເບິ່ງ. ພ້ອມແລ້ວບໍ່? ເຮົາຕ້ອງບິດມາດໄດ້ເນາະ. ນີ້ ປົດເນາະກໍໄດ້ ເຂົາຈະຫາບິດງ່າຍ. ແນ່ ໂອ້ ຫອມໄມ້ຫ້ອຍພີ່ນ້ອງເນາະ. ເດີ ນີ້ ຫຼອກມັນນະ. ໃສ່ນີ້ ປັບ ປັບ ກະຖູບາດ. ລະຫວ່າງຖູເຈົ້າກໍບໍ່ພ້າວຢຽບມັນນະ ເຫັນບໍ່? ຈັບກ້ອງມາເບິ່ງ ຊ້ອມເປັນຕາກ້ອງນຳດ້ວຍ. ເອີຍ ເນາະ ນີ້ມັນຖູໄດ໋. ເມື່ອກ່ອນນີ້ອ້າຍເຮັດງານຮ້ານອາຫານນີ້ກໍເຮັດເດ້ ນີ້ກໍໄດ້ ເພາະເປັນເດັກເສີບ ເປັນພໍ່ຄົວກໍເຮັດໄດ້ພີ່ນ້ອງນະ. ຖູ ເຮົາຕ້ອງບິດມາດເດີ ບໍ່ໃຫ້ມັນປຽກແຮງເດີ. ໂດຍ. ນີ້ ກໍຫອມແລ້ວບາດ. ສົມມຸດວ່ານ້ຳມັນຈະເບິດແລ້ວກະສັບໆ. ໂອ້ ນ້ຳຢາກິ່ນນີ້ຫອມອີ່ຫຼີພີ່ນ້ອງເນາະ. ໂອ້ ດິດມັນໝາດ ເຂົ້າໃຈແລ້ວນ້ອງສອນ. ໂດຍ. ຖູບາດ ຖູໄປນີ້ແຫຼະ ຕາມວ່າມັນສະອາດໃນຫູໃນຕາເຮົານີ້ແຫຼະນ້ອງເນາະ. ເອົາ ລອງຖູເບິ່ງຢູ່ຫາ ສອງມືໂລດ ເອົາຕາມທີ່ຖະໜັດ ຈັບສອງມື ຄົມລົງໜ້ອຍໜຶ່ງ ຢ່າຄົມແຮງເດ້ ບໍ່ແມ່ນຈັ່ງຊັ້ນ ບໍ່ແມ່ນແລ້ວເດ້ນະຫັ້ນ ມັນຕ້ອງຈັ່ງຊີ້ ຈັ່ງຊີ້ ເຈົ້າເບິ່ງເດີນີ້. ປັບຈັ່ງຊີ້ນີ້ ເຫັນບໍ່? ເຮົາປະລົງນີ້ ຄົມລົງໜ້ອຍໜຶ່ງ ຄົມແຮງນີ້ ເອີ ຈັ່ງຊີ້ ຖູບ້ານ ໃຜຊິເຮັດຈັ່ງຊັ້ນເອີຍ ເຫັນບໍ່? ນີ້ຄືວຽກຜູ້ຍິງເດ້ອັນນີ້ເນາະ ເຈົ້າຫາຜູ້ສາວມາເຮັດຖູບ້ານໃຫ້ໂລດບາດນີ້ເນາະ ເຮົາຕ້ອງເປັນໄດ໋ເນາະ ອ້າຍນີ້ເຮັດເປັນເບິດໃດເນາະ. ຕາມຈິງເຮົາຕ້ອງກວາດກ່ອນເດີ ໄມ້ກວາດເຈົ້າມີຢູ່ບໍ່? ໄມ້ກັນຟອຍຫັ້ນນະ. ທີ່ເຂົາເອົາແຄມເຮັດຫັ້ນເດ ມີບໍ່? ມີ ແຕ່ມັນຊິໂລ່ງ. ຮະ? ອອກນອນ. ອັນໃດກໍ? ມີນະ ຂອງໃນເຮືອນເຈົ້າມີບໍ່? ມີ. ເຈົ້າໄວ້ໃສ? ຢູ່ເຮືອນ. ເຈົ້າຕ້ອງເອົາມາກວາດກ່ອນ ເຈົ້າຈຶ່ງຖູ. ອ້າວ ໂດຍ ເຮັດເປັນຢູ່ບໍ່ອ້າຍຈອນອັນນີ້? ເປັນຢູ່. ປັບ ຖູ ຄ່ອຍຖູໄປ. ເອົາ ລອງເບິ່ງຢູ່. ມີແຕ່ວ່າເປັນຢູ່. ໂອ້ຍ ເອົາເບິ່ງ ພີ້ຖູແຕ່ທາງໃນພີ້ ໄລ່ອອກມາ ຈັບສອງມືແມ່ ເຮັດໃຫ້ມັນອັນ ຄືແມ່ບ້ານແມ່ເຮືອນແດ່. ບໍ່ເຄີຍເວົ້າ. ຫັ້ນ ໃຜຊິເຄີຍເນາະ ເຮົາກໍຕ້ອງຮຽນເອົາແຫຼະເວົ້າ. ສົມມຸດມື້ໃດມື້ໜຶ່ງເມຍເຈົ້າທ້ອງເດ້ຊະ ເມຍເຈົ້າມານນີ້ ເອົ້າ ກຳລັງຕັ້ງທ້ອງ 7-8 ເດືອນ ຈະໃຫ້ເມຍເຈົ້າຖູບ້ານບໍ່? ຫັ້ນນາ ມັນຕ້ອງເຮັດໄດ໋ນ້ອງເອີຍເນາະ. ໃຫ້ມັນຖູ. ໂອ້ຍ ລາວລະອຸ້ມທ້ອງຢູ່ກະໜັກແຫຼະ. ຖູບ້ານບໍ່ເປັນຊ້ຳພີ່ນ້ອງເນາະ ບາດນີ້ ເອີ ຄ່ອຍໆໄປ. ໂອ້ ຊອກນີ້ເດ້ ຍັງບໍ່ໄດ້ທັນຖູຢູ່. ບາງຄົນກໍຄັນໄດ້ລູກໄດ້ເມຍ ລູກຕັ້ງທ້ອງ ເມຍຕັ້ງທ້ອງ ກໍມີແຕ່ຄິດຮອດຄືກັນເນາະ. ຢ້ານເດ້ຂ້ອຍເດ້. ນັ້ນແຫຼະ ຍັງວ່າຢູ່ ເຂົາກໍຕ້ອງເຮັດຊ່ອຍເຂົາແຫຼະ. ໂດຍ ຂ້ອຍຢ້ານເດ້ ຢ້ານລູກເຂົາອີກ. ບໍ່ໃຫ້ກວາດຈັ່ງຊັ້ນ ຖູໂລດເນາະ ບໍ່ຕ້ອງປັດ ບໍ່ຕ້ອງເປັນໄມ້ກວາດ. ເອີ ຖູ ຖູເຂົ້າໄປອີກ. ຄືເຮົາຂັດພື້ນຫັ້ນນະ ຄືເຮົາຖູພື້ນຫັ້ນ ຄືກັນນັ້ນໝົດເລີຍເນາະ. ແມ່ນຫັ້ນແຫຼະ. ອັນເວລາຜູ້ໃດຊິບໍ່ໄດ້ຮັກສາຄືເກົ່າຫັ້ນແຫຼະເນາະ. ລູກເມຍ ແງະ ເຮົາຕ້ອງຊ້ອມໄວ້ ແລ້ວລູກເມຍເຈົ້າທ້ອງມາແລ້ວ ຈຶ່ງຊິໄດ້ເຮັດແທນເພິ່ນໄດ້ເນາະ. ແຮງລະ ແລະ ຖູມາທາງນີ້ ບາດນີ້ ມັນແຮງປະ ນີ້ເຫັນບໍ່ຮອຍຕີນເຈົ້າ ເຈົ້າຕ້ອງຖູຖອຍຫຼັງໄວ້ເນາະ. ເຈົ້າຕ້ອງຖູຖອຍຫຼັງ ຫັນໜ້າໄປພຸ້ນ. ບໍ່ແມ່ນແນວນັ້ນ. ເບິ່ງ ມືໂປຊິເຮັດໃຫ້ເບິ່ງອີກບາດໜຶ່ງໄດ໋ ຮອບທີສາມແລ້ວໄດ໋ນີ້. ເຈົ້າແນມເບິ່ງງ່າຍນີ້ ປັບ ນີ້ ຖູນີ້ ເຮົາບໍ່ຕ້ອງໄປກວາດເອົາ ເຮົາຖູຈັ່ງຊີ້ ປັບ ປັບ ໜ້າ ເຫັນບໍ່ ສະອາດກິບ ນີ້. ໄປເຮັດງານຮ້ານອາຫານຢູ່ໄທນີ້ຕ້ອງໄດ້ຖູໄດ໋ນີ້ ຮ້ານອາຫານນີ້ພີ່ນ້ອງເນາະ. ສະອາດແລ້ວບາດ ຫອມຫ້ອຍໆບາດ. ໂອ້ຍ ຜູ້ສາວຍ່າງກາຍນີ້ ເຮົາບໍ່ຢາກເມືອນ້ອງຊອນເອີຍເນາະ. ຍັງມານັ່ງເຝົ້າເຮືອນເຈົ້າຢູ່ບາດນີ້. ເຮົາຕ້ອງຖູຖອຍຫຼັງຊີ້ເດີນ້ອງເດີ ໃຊ່ບໍ່? ໂດຍ. ນີ້ ຖູຖອຍອອກມາ ເອົ້າ ຖູໄລ່ຖອຍອອກມາພີ້ບາດນີ້. ອ້າຍຊິມາຖ້າຢູ່ນອກແລ້ວບາດນີ້. ຖູຖອຍຫຼັງອອກມາພີ້ເຈົ້າຫັ້ນ ຖອຍຫຼັງອອກມາໂລດ ກະຢ່າມັນຫັ້ນນະ. ຮະ? ຖູຖອຍຫຼັງອອກມາ. ຖູຖອຍຫຼັງ. ແມ່ນ ເອີ ຫັ້ນລະ ຖູອອກມາ ເອີ. ຊິລອດບໍ່? ແຫຼະ ຊິລອດບໍ່? ຫ້ວຍ ລອດບໍ່ລອດກະ ຊິວ່າແນວໃດຊະ ເຮືອນເຈົ້າ ຢາກໄດ້ໃຫ້ມັນລອດກະເຮັດເອົາເນາະ. ແນວນັ້ນໄດ໋ນ້ອງເອີຍ. ຫັ້ນລະ ໃສຊິບໍ່ເປັນ ສ່ຳຖູພື້ນ ໄຖນາຍັງເປັນ. ລາວ ວ່າຂ້ອຍບໍ່ໄດ້ດຸປານໃດເດີ ວຽກແບບນີ້. ໂຕນີ້ບໍ່ໄດ້ດຸປານໃດລາວວ່າ ມັກແຕ່ວຽກໜັກນະນີ້ເນາະ. ໜັກ. ອ້າວ ເຮົາກໍຕ້ອງເຮັດແຫຼະ ເວົ້າເປັນເຮືອນເປັນຊານເຮົາ ມັກບໍ່ມັກກໍເຮັດເອົານີ້ແຫຼະເນາະ. ບໍ່ ເຮົາບໍ່ໄດ້ດຸເດ້. ແບບບໍ່ເຄີຍເຮັດວຽກທີ່ມັນເບົາແນວນີ້. ບໍ່ໄດ້ດຸເນາະ. ນີ້ຄືວຽກຄົນແມ່ຍິງ. ວຽກແມ່ຍິງ. ໂອ້ຍ ຖອຍອອກມາບາດນີ້ແຫຼະ ຖອຍອອກມາເລີຍຈ້ະ ດຶງອອກມາ. ເອີຍ ບໍ່ແມ່ນວຽກຊຸມເຮົາເນາະ. ບໍ່ ບໍ່ກ່ຽວໃດ ຢູ່ກໍຢູ່ນຳກັນ. ຢູ່ນຳກັນ ຈຳເປັນຖູ. ບໍ່ໄດ້ ບໍ່ໄດ້ ນັ້ນນະ ຄິດຊັ້ນບໍ່ໄດ້. ສ່ວນມາກທາງບ້ານເພິ່ນຊິເປັນແນວນັ້ນພີ່ນ້ອງເນາະ ວຽກບ້ານການເຮືອນ ໜຶ້ງເຂົ້າ ແບບໜຶ້ງນ້ຳ ວຽກທຳມະດານີ້ໃຫ້ຜູ້ຍິງເຮັດ ແມ່ນ ວຽກໜັກ ແມ່ນ ກໍຊຸມເຮົາຜູ້ຊາຍນັ້ນນະ. ແມ່ນ ທາງບ້ານເພິ່ນຊິແນວນັ້ນພີ່ນ້ອງເນາະ. ເອົາແບບໃໝ່ບັດນີ້ນ້ອງເອີຍ ເຮັດເບິດໂລດ ວຽກໜັກວຽກເບົາເລືອກເອົາ ເຮັດເບິດໂລດ. ຢ້ານລາວບໍ່ໄຫວເດ້. ເຮັດວຽກເບົານີ້ລາວ ໂດຍ ເນາະ ໄຄໆແດ່. ທາງບ້ານເພິ່ນຊິຈັ່ງຊີ້ພີ່ນ້ອງເນາະ ແຕ່ທາງບ້ານເຮົານີ້ ໂອ້ຍ ນັບແຕ່ຊັກຜ້າ ໜຶ້ງເຂົ້າ ລ້າງຖ້ວຍລ້າງບ່ວງ ເຮັດເບິດ. ຕົວນັ້ນກໍເຮັດ ເຮັດກັບເຂົ້າກັບນ້ຳພີ່ນ້ອງເນາະ. ລຸກມາ ຫັ້ນລະ. ຕາມຈິງເຮົາຕ້ອງກວາດກ່ອນເດີນ້ອງເດີ ບັດໜ້າເດີ. ໂດຍ. ເອົາໄມ້ກວາດມາກວາດອອກ. ບໍ່ໄດ້ເບິດສ່ຳນີ້ໄດ໋ນີ້ເນາະ ແລ້ວກະ ໂອເຄ ແລ້ວກະເອົາອັນນີ້ທັງໆໃສ່ນ້ຳມັນ. ຍໍພີ່ນ້ອງ ຍໍພີ່ ຍໍກະຊາມມາພີ່. ເຮົາຕ້ອງຊັກໄດ໋ ເຮົາຕ້ອງທຳຄວາມສະອາດໄມ້ຖູນຳ ແລ້ວກະຕາກແຫ້ງໄວ້ເດີນ້ອງເດີ. ຄັນເຈົ້າບໍ່ຕາກນີ້ ມັນຊິບູດ ມັນຊິເນົ່າ. ນັ້ນແຫຼະ ໂອເຄ ເອົາເທນ້ຳອອກບາດ ເອົານ້ຳໃໝ່ໃສ່. ໂອເຄ ເອີຍ ບໍ່ຍາກດອກພີ່ນ້ອງເນາະ ຄົນເກັ່ງເຮັດຫຍັງໄດ້ເບິດ. ເອົານ້ຳເທໃສ່ຈັກສອງຂັນ ແລ້ວກະສະເລົາໆ ມັນກະນັ້ນແຫຼະ ບໍ່ຕ້ອງອອກ. ແຮງຄັກບາດນີ້. ຂ້ອຍກໍຍັງບໍ່ຮູ້ພີ່ນ້ອງເນາະ ຫຼຸດອອກແລ້ວເຮັດບາດນີ້. ຄວາມຈິງມັນກໍຖອດໄດ້. ນີ້ແຫຼະ ເວລາເຈົ້າບໍ່ເມື່ອຍບໍ່ຫຍັງຈັ່ງເຮັດກໍໄດ້ວຽກອັນນີ້ເນາະ. ໂດຍ. ເວລາເຮັດວຽກມານອນພັກ ໂອ້ຍ ມັນຄືຮົກແທ້ເດ້ ເຮືອນເຮົາຢາກນອນຫອມໆເດ້. ນອນອາບນ້ຳຫຍັງແລ້ວກໍຈັ່ງມາຖູສອງບາດສາມບາດ ແລ້ວກໍປະມັນແຫ້ງຈັກໜ້ອຍແລ້ວກໍນອນບາດ ມັນຊິໄດ້ປອດໂປ່ງເນາະ. ໂອເຄ ແລ້ວເກັ່ງເບິດທຸກຢ່າງເດຊັ້ນນ້ອງຊາຍເນາະ. ໄດ້ຊິສອນເປັນເບິດທຸກຢ່າງໂລດບາດນີ້ເນາະ ວຽກບ້ານການເຮືອນເຮັດເບິດໂລດ. ເມຍນີ້ບໍ່ຕ້ອງໃຫ້ເຮັດຫຍັງເນາະ ໃຫ້ກິນແລ້ວກໍນອນ ກິນແລ້ວກໍນອນ ຂີ່ລົດເມືອແລ້ວ ບໍ່ຊ່ອຍ ບໍ່ຊ່ອຍທຳມາຫາກິນແລ້ວ. ອ້າວ ເພິ່ນກໍຊິເຮັດແຫຼະເນາະ ເພິ່ນບໍ່ປ່ອຍເຮົາເຮັດຜູ້ດຽວດອກ. ບໍ່ຊ່ອຍກັນທຳມາຫາກິນກໍຕາຍແຫຼະຄົນເລີຍ. ແມ່ນເດ້ ເພາະເວລາເພິ່ນທ້ອງເພິ່ນຫຍັງ ເຮົາກໍຈຶ່ງໄດ້ເຮັດຊ່ອຍເພິ່ນໄດ້ຫັ້ນນະ. ທ້ອງໃຜຊິໃຫ້ເຮັດ ຂ້ອຍບໍ່ໃຫ້ເຮັດຊ້ຳ. ລະວັງຢຽບຕະປູໄດ໋. ຂ້ອຍຫັ້ນບໍ່ໃຫ້ເຮັດຊ້ຳເດ້. ດີແຫຼະນ້ອງເອີຍເນາະ. ເອີຍ ເຢ້ຽມ ເດັກນ້ອຍຊິບໍ່ລັກໄປຂີ່ຫຼິ້ນບໍ່? ຜູ້ຊ່າງເດ້ ເຮັດ ເນາະ ເມຍເດີ ວ່າຄັນເມຍທ້ອງ ຄັນຂ້ອຍບໍ່ໃຫ້ເຮັດຊ້ຳ. ດີແຫຼະເນາະ. ຢ້ານເດ້ຂ້ອຍເດ້. ນີ້ເດີ ເວລາເຈົ້າ ຢ້ານລາວລື່ນຫຍັງ. ຖູບ້ານແຕ່ລະເທື່ອຫັ້ນ ເຈົ້າຕ້ອງຊັກຈັ່ງຊີ້ເດີ. ໂດຍ. ຊັກແລ້ວກໍຕາກໄວ້ ເພື່ອມັນເປັນຂອງໃຊ້ຂອງເຮົາ. ໂດຍ. ແຫ້ງແລ້ວບໍ່? ນີ້ ອັນນີ້ຄືວ່າຍັງຖູບໍ່ສະອາດຄັກປານໃດພີ່ນ້ອງເນາະ ຍັງມີຄາບຢູ່. ອັນນີ້ກໍຖືວ່າເອົາເປັນຄ່າວໆນີ້ ເຈົ້າສັງເກດເບິ່ງໜ້ອຍແມ່ນບໍ່? ມັນຈະເປັນຄາບຈັ່ງຊັ້ນ ຄືວ່າເຮົາຍັງຖູບໍ່ສະອາດ. ໂດຍ. ແຕ່ນີ້ເອົາແບບວ່າພື້ນຖານເບສິກ ເປັນງ່າຍໄວໆ. ຄັນຮອບໜ້າແລ້ວເຈົ້າກໍໄປບິດນ້ຳ ນ້ຳທຳມະດານີ້ ບໍ່ຕ້ອງໃສ່ນ້ຳຢານະ ມາຖູອີກບາດໜຶ່ງນີ້ ໂອ້ຍ ສະອາດຄັກບາດນີ້. ໂດຍ. ມັນກໍຊິຫອມ ເບິ່ງ ຍ່ອງຍ່າງກໍເບິ່ງຢູ່ຫາ ອ້າຍເຊັດເທົ້າບາດນີ້ ຍ່າງເຂົ້າກ່ອນດູ ເບິ່ງແຫ້ງແລ້ວບໍ່? ເຮົາຕ້ອງປະໃຫ້ແຫ້ງເດ້ ຄັນບໍ່ແຫ້ງຊິເປັນຄາບຄືເກົ່າ. ຊັ້ນລະວ່ານະ ມັນກໍຫອມບາດນີ້ ເຮົາມາເບິ່ງຢູ່ ແມ່ ສີມືໃຄເນຍຫອມຈັງເລີຍ ເວົ້າຢູ່ຫະ. ມາຊື້ເຂົ້າໜຽວ ຊື້ເຂົ້າໜຽວ ຊື້ຫຍັງເຂົ້າໜຽວ? ສີມືໃຄເນຍຫອມຈັງເລີຍ. ສີມືໃຄເນຍ ຫອມຈັງເລີຍ ຫອມຈັງເລີຍ. ເອົາດູມ່ວນຊິເດີພີ່ນ້ອງເນາະ ເອົາຈິດຖືກໆ ບໍ່ເປັນຫຍັງເນາະ. ອັນຢາຈູດຍຸງນີ້ ບັດໜ້າແລ້ວເຈົ້າເອົາອັນກະຊາມຂາດ ຫຼືວ່າຖ້ວຍປະມານໃຫຍ່ໆນະ. ໂດຍ. ຕັ້ງຂວດໃສ່ແລ້ວກໍສຽບປຶບ ມັນຈັ່ງບໍ່ເປື້ອນຈັ່ງຊີ້. ເບື່ອໄດ໋ນີ້. ໂດຍ. ເວລາເຮົານັ່ງກິນເຂົ້າກິນຫຍັງ ມັນປິວມາໃສ່ນີ້ ໂອ້ ເບື່ອໄດ໋ເນາະ. ເອົ້າ ມື້ນີ້ກໍບໍ່ມີຫຍັງຫຼາຍພີ່ນ້ອງເນາະ ໃຫ້ທາງບ່າວບຸນເພິ່ນເຂົ້າມາຫານ້ອງສອນອີກເນາະ. ມື້ນີ້ກໍທາງລຸງເພິ່ນກໍຊື້ ບ້ານຫົວກົບເນາະ ທາງຜູ້ໃຫຍ່ເພິ່ນບໍ່ໃຫ້ປະສົງອອກນາມເນາະ ກໍຂອບບຸນຂອບຄຸນເພິ່ນຫຼາຍໆເນາະ ເນາະ. ໂອ້ ທາງນະພາມັກມີເນາະ. ເອົ້າ ສະນັ້ນກໍລາພີ່ລານ້ອງກ່ອນພີ່ນ້ອງເນາະ. ເອົາ ແລ້ວກໍຂອບຄຸນ ໂດຍ ຂອບຄຸນທາງຫົວກົບພີ່ນ້ອງເນາະ. ໂດຍ ຂອບໃຈຫຼາຍໆເດີ ແມ່ໃຈດີທຸກທ່ານ ໂດຍ ກັບປ້າລຸງທຸກທ່ານ ກັບ FC ທຸກຄົນ. ໂດຍ ກໍຂອບໃຈຫຼາຍໆເດີ ທີ່ມາຄອມເມັນ ມາຫຍັງ ມາເບິ່ງບ່າວສອນ. ໂດຍ ຄລິບຕໍ່ໄປ. ໂດຍ FC ທຸກຄົນມາເບິ່ງມາແຍງ. ໂດຍ ຂອບໃຈຫຼາຍໆເດີ FC ທຸກຄົນ. ໂດຍ ກັບປ້າລຸງທຸກຄົນ. ຂໍໃຫ້ຢູ່ດີມີແຮງເບິດທຸກທ່ານເນາະ. ໂດຍ ສາທຸ. ໂດຍເນາະ. ເອົ້າ ກໍໄດ້ສ່ຳນີ້ກໍເກັ່ງແລ້ວເນາະ ນ້ອງຊາຍເນາະ. ເອົ້າ ໂດຍ ໄວມານ້ອງລະເນາະ ໃຫ້ທາງບ່າວບຸນພຸ້ນແຫຼະ ເພິ່ນ ໂອ້ ມີຂອງຝາກມາຫຼາຍເດ້ ເຈົ້າບ່າວບຸນນະເນາະ ເພາະທາງຜູ້ໃຫຍ່ໃຈດີໃຫ້ເພິ່ນເປັນສະພານບຸນພີ່ນ້ອງເນາະ. ທາງບ່າວເພິ່ນກໍນີ້ແຫຼະ ມີແຕ່ເອົາເງິນເຈົ້າຂອງເນາະ ແບ່ງປັນໃຫ້ນ້ອງເພິ່ນເນາະ. ເພາະວ່ານ້ອງເພິ່ນພາເຂົ້າສວນກ້ວຍ ເຮົາກໍມີລາຍໄດ້ນຳຫັ້ນ ເຮົາກໍຊ່ອຍເພິ່ນເນາະ. ຈັ່ງໃດກໍຂອບອົກຂອບໃຈເນາະ ຜູ້ຫຼັກຜູ້ໃຫຍ່ ຜູ້ໃຫຍ່ໃຈດີທຸກທ່ານທີ່ເຂົ້າມາຮັບມາຊົມເນາະ ມາຄອມເມັນໃນຄລິບບ່າວເຄີຍຫຼ້າ ກໍຂອບບຸນຂອບຄຸນຫຼາຍໆເນາະ. ຖ້າວ່າບໍ່ມີ FC ເນາະ ຂອງນ້ອງສອນ ຫຼືວ່າຜູ້ໃຫຍ່ໃຈດີ ທາງເຮົາກໍຖ່າຍຄລິບໄປກໍບໍ່ສາມາດສ້າງລາຍໄດ້ໄດ້ເນາະ. ຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີຫຼາຍໆ ພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ກໍຂໍຕົວລາລົງແລ້ວພີ່ນ້ອງເນາະ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ເອົາເປັນວ່າສະບາຍດີເຈົ້າ.